ສຳລັບ EP ທີ 81 ເນາະ ເຮົາມາຫາຄະແນນຈາກໄລໂນດອອນລາຍເກມເນາະ. ອັນດັບແລກເຮົາກໍເຂົ້າມາທີ່ໜ້າສ່ວນຕໍ່ປະສານເນາະ ແລ້ວກໍເຂົ້າໄປໜ້າພາລະກິດເນາະ. ສຳລັບໂຕນີ້ຈະເປັນໄລໂນດຂອງຄອມພິວເຕີເນາະ. ເຮົາມາໜ້າພາລະກິດເນາະ ແລ້ວກະເຮັດຕາມພາລະກິດທີ່ເຂົາເຈົ້າໃຫ້ມາເນາະ. ກໍເຂົ້າໄປໜ້າທະວິດເຕີເນາະ ເຮົາຕ້ອງມີບັນຊີທະວິດເຕີກ່ອນເນາະ. ກົດຕິດຕາມເນາະ ແລ້ວກໍມາຣີທະວິດໂພສຂອງເຂົາເຈົ້າເນາະ ຕາມລຳດັບ. ເຮົາມາຣີທະວິດ ມາໂພສ ຣີໂພສຊ້ຳເນາະ ແລ້ວກໍມາກົດໄລຈາກໂພສເຂົາເຈົ້າເນາະ ໂພສທີ່ເຂົາເຈົ້າ ໂປຣເຈັກເຂົາເຈົ້າເຮັດເດີນໜ້າໄປເນາະ ເຂົາເຈົ້າຈະເອົາໄປໂພສລົງທະວິດເຕີ. ຫຼັກໆ ເຮົາຕ້ອງມີບັນຊີທະວິດເຕີເນາະ ສອງມາຈະເປັນດິສຄອດເນາະ ແລ້ວກະສຳຄັນຂາດບໍ່ໄດ້ບັນຊີເທເລແກຣມເນາະ. ມາເຮົາກະອ່ານບົດຄວາມເຂົາເຈົ້າເນາະ ເພື່ອທີ່ວ່າເຮົາຈະຮູ້ວ່າ ເຂົາເຈົ້າໄປຮອດໃສແລ້ວ ຫຼືວ່າກຳລັງເຮັດຫຍັງຢູ່ເນາະ ເຂົາເຈົ້າຈະໂພສລົງໄປເປັນລຳດັບ. ແລ້ວກະບັນຊີດິສຄອດກະບໍ່ຄວນຈະຂາດເນາະ ຕ້ອງມີເນາະ ເພາະວ່າທັງສາຍເກມນີ້ ຖ້າແມ່ນບລັອກເຊນກ່ຽວກັບເກມນີ້ ຈະເນັ້ນໄປທາງໂຕນີ້ ດິສຄອດນີ້ເນາະ ບັນຊີໂຕນີ້ເຮົາກະສະໝັກໄວ້ເນາະ. ເຮັດຕາມພາລະກິດ ແລ້ວກະມາກົດເຄມເອົາຄະແນນເນາະ. ຄະແນນໂຕນີ້ຈະເປັນໂຕທີ່ວ່າສຳຄັນເນາະ ໃນການຮັບແອດຣອບເນາະ. ເຂົ້າໄປແອັດເຂົາເຈົ້າເນາະ ຢູ່ດິສຄອດ ແລ້ວກະເຂົ້າຮ່ວມເຊີເວີເຂົາເຈົ້າເນາະ. ຂໍ້ມູນໃນດິສຄອດນີ້ກະ ເຮົາໝັ່ນມາຕິດຕາມເນາະ ວ່າເຂົາເຈົ້າໄປຮອດໃສແລ້ວ ຫຼືວ່າ ເພື່ອເຮົາຈະຮູ້ວ່າແອດຣອບນີ້ເຂົາເຈົ້າຈະໃຫ້ແບບໃດ ຫຼືວ່າເຮັດຈັ່ງໃດເນາະ ເຮົາຕ້ອງຕິດຕາມເຂົາເຈົ້າຢູ່ຕະຫຼອດ. ໝັ່ນໄປຕິດຕາມກໍບໍ່ເຖິງວ່າຕະຫຼອດດອກເນາະ ແລ້ວກໍເຂົ້າຮ່ວມເຊີເວີກັບເຂົາເຈົ້າເນາະ. ແລ້ວກໍເຂົ້າມາໜ້າເທເລແກຣມເນາະ ເຂົ້າມາໜ້າກຸ່ມ ໜ້າບອດຂອງເຂົາເຈົ້າເນາະ ເພື່ອທີ່ເຮົາຈະຕິດຕາມເນາະ. ໃນກຸ່ມນີ້ເປັນກຸ່ມເປີດເນາະ ເຮົາສາມາດແຊັດກັບເຂົາເຈົ້າໄດ້ເນາະ ແຊັດຖາມ ຫຼືວ່າແຊັດກ່ຽວກັບລະບົບ ກ່ຽວກັບ ຂໍຢ້ຳເນາະ ພາຍໃນໄອ້ອອແລນເນາະ ເຮົາຈະບໍ່ອັນນັ້ນ ແຊັດກັບເຂົາເຈົ້າແບບເລື່ອງອື່ນເນາະ ເພາະວ່າມັນຈະມີຜູ້ດູແລລະບົບເນາະ ບໍ່ຊັ້ນເຂົາເຈົ້າຈະເຕະເຮົາອອກເນາະ. ເຮົາຈະເວົ້າກ່ຽວກັບອອແລນຢ່າງດຽວ ສຳລັບຕິດຕາມກຸ່ມເຂົາເຈົ້າເນາະ. ສ່ວນໃຫຍ່ຈະເປັນການຣີທະວິດນັ້ນແຫຼະເນາະ ຣີທະວິດແລ້ວກະກົດໄລເນາະ ຕາມຫົວຂໍ້ພາລະກິດຂອງເຂົາເຈົ້າເນາະ ບໍ່ໄດ້ຍາກເນາະ ສຳລັບເຮັດແອດຣອບ ພຽງແຕ່ວ່າເຮົາມີບັນຊີເນາະ ໜຶ່ງ ເທເລແກຣມເນາະ ສອງ ທະວິດເຕີເນາະ ສາມ ດິສຄອດເນາະ ສີ່ ມີດຽມເນາະ ເອົາສ່ຳນີ້ກະພໍເນາະ. ແລ້ວສຳລັບເຄື່ອງມືທີ່ວ່າເຮົາຈະໃຊ້ແຊ ຫຼືວ່າເຊີນໝູ່ກະຕາມທີ່ວ່າເຮົາໃຊ້ເນາະ ອາດຈະເປັນເຟສບຸກ ຫຼື ທະວິດເຕີ ຫຼືຈະຕິກຕັອກ ກໍແລ້ວແຕ່ເນາະ ຫຼືວ່າຈະເຮັດຊ່ອງແບບໂຕນີ້ເຮັດກໍໄດ້ເນາະ ເຮັດຊ່ອງ ເຮັດໄປໂພສຕາມເຟສບຸກ ຫຼືວ່າຕາມຕິກຕັອກກໍໄດ້ເນາະ. ສຳລັບໃນການເຊີນໝູ່ເນາະ. ສອງສາມບັນທັດສຸດທ້າຍຈະໄດ້ 100 ຄະແນນເນາະ ສຳລັບຈາກໄອເດຍສູ່ຕະຫຼາດຊື້ຂາຍ ໃຫ້ໄປກົດໄລ້ ແລະ ໂພສຊ້ຳເນາະ. ແນະນຳ AI ເກມບັດເດີເນາະ ກົດໄລ້ ແລ້ວກໍໂພສຊ້ຳ. ເສີມພະລັງໃຫ້ກັບອະນາຄົດຂອງການຫຼິ້ນເກມ ກົດໄລ້ ແລະ ໂພສຊ້ຳເນາະ. ສາມຫົວຂໍ້ນີ້ຈະຢູ່ 100 ຄະແນນ. ສຳລັບຜູ້ທີ່ຈະເຂົ້າຮ່ວມເນາະ ດຽວນີ້ຈະປັກລິ້ງໄວ້ໃຫ້ທ້າຍຄລິບເນາະ. ສຳລັບຄລິບວິດີໂອນີ້ກະມີສ່ຳນີ້ເນາະ ເຈີກັນໃໝ່ໃນຄລິບໜ້າ. ສຳລັບຜູ້ທີ່ເຂົ້າມາເບິ່ງແລ້ວກະກະລຸນາກົດຕິດຕາມເນາະ ເພື່ອທີ່ຈະເປັນກຳລັງໃຈໃຫ້ພວກເຮົາເຮັດຄລິບອອກມາເລື້ອຍໆເນາະ. ສຳລັບຄລິບນີ້ກະສະບາຍດີເນາະ.